ສະຫວັດດີຄັບພີ່ນ້ອງ. ໂອ້ ສະເປືອນແທ້. ອີຫຍັງບັດນີ້? ບັນຍາກາດຍາມຄ່ຳຄືນ. ອີຈ້ອຍໃສເນາະ? ເຂົ້າໄປເບິ່ງຢູ່ຄົວກ່ອນ. ບັນຍາກາດຍາມຄ່ຳຄືນພີ່ນ້ອງ. ອີຈ້ອຍມາແລ້ວ? ຍັງ. ໂອ້ ຍັງບໍ່ທັນມາ. ເຮົາຊິເຂົ້າໄປເບິ່ງອີຈ້ອຍພີ່ນ້ອງ. ຖ້າຖ່າຍອີຈ້ອຍ. ບ່ອນນອນ ຍາຍເພິ່ນກໍຢູ່ນີ້ເນາະ ນອນເຝົ້າ. ຫຼາຍຄົນເດ້ພີ່ນ້ອງເອີຍ ນອນເຝົ້າເພິ່ນ. ແຕ່ເກົ່າມັນຄືມາແຕ່ເວັນແທ້ ມື້ນີ້ມັນຄືມາສາຍແທ້ ແຕ່ເກົ່າມັນຄືມາແຕ່ເວັນແທ້. ມານອນເຝົ້າຍາຍພີ່ນ້ອງ ຄືນແລກເນາະ. ສະເຫວີຍບໍ່ໄດ້ມານອນເດ້ ມາອົບອຸ່ນເພິ່ນ. ເອົາລົງມື້ວັນຄານເດີພີ່ນ້ອງເດີ ຍາຍກະວັນຄານວັນມະລືນເນາະ. ພຸ່ງນີ້ວັນຈັນ ວັນນີ້ວັນອາທິດເນາະ ມະລືນວັນອັງຄານເນາະ. ນັ່ງເຝົ້າ ມື້ອື່ນເຈ້ກັບລາວມາຮອດຈັກກ່ອນ ຖ່າຍເພື່ອນມາກ່ອນຈັກໜ້ອຍໜຶ່ງເນາະ ເບິ່ງເຂົາຫຼິ້ນກ່ອນ. ເຫັນທຸກໜ້າທຸກຕາເລີຍໄໝ? ຖ່າຍເພື່ອນມາກ່ອນພີ່ນ້ອງເອີຍ ມັນຍາກມາຫຼືເປົ່າ ຫຼືວ່າມັນບໍ່ຂຶ້ນມາແລ້ວບໍ່ຈັກ. ຖ່າຍເພື່ອນມາກໍບໍ່ມາຈັກເທື່ອພີ່ນ້ອງເອີຍ. ເອົາຕູ້ເຢັນແລ້ວມື້ອື່ນກໍຕົ້ມອີກ ກະປົງລະໂລດນ້ຳມັນນ້ຳຫອມ ໄດ້ຢູ່ດອກ. ຕົ້ມເຂົ້າປຽກພີ່ນ້ອງເອີຍ. ເຂົ້າເຈົ້າບໍ່ ຫຼືເຂົ້າໜຽວນີ້? ເຂົ້າເຈົ້າ ປຸ້ນເຂົ້າໜຽວ. ຈຽວກະທຽມກັບໝາກພິກ. ຍ່າງໄປໃສ່ຖ້ວຍເລີຍໄປ ຫາເອົາແຊ່ໝໍ້ໄວ້ນະ ເອົາໃສ່ຖ້ວຍມາເລີຍ. ໝໍ້ບັກໃຫຍ່ເລີຍພີ່ນ້ອງ ເຂົ້າປຽກ ເຂົ້າປຽກໝູ. ແມ່ນ. ມາຍໍແຂກນີ້ແຫຼະ. ໂອ້ຍ ຫາແດງເລີຍ. ເບິ່ງດູນີ້ ເບິ່ງຫຍັງແລ້ວ ຊິທອດດີກັນບໍ່ນະ? ຢ່າໄປປຶກສາຫາລືເຂົາ ຍາຍເອີຍ. ໃຊ່ ໄດ້ໝົດບໍ່ຊະ? ຍັງຫຼາຍບໍ່? ຍັງບໍ່ຫຼາຍປານໃດ. ໂອ້ ກະລຸນາລູກດີກວ່າ. ບໍ່ ບໍ່ ຄັນມັນ ເຜື່ອມັນອືດພໍຢູ່. ຍັງເສີມຍັງກາງຄືນ. ໂອ້ ຍອມ ຍອມ ຍອມ. ໂອ້ຍ ມາແລ້ວເພື່ອນໜູ ມາກະມານີ້. ມັນແຕ່ງໜ້າແຕ່ງຕາຄັກແນ່ເລີຍພີ່ນ້ອງ ມີແຕ່ໜູລະບໍ່ໄດ້ແຕ່ງ. ຄືໜ້າຊົມພູຫວາ? ຄົນງາມ ໜ້າ ເພື່ອນ ກູເຫັນເຂົາກິນນີ້ເພື່ອນ ກູເຫັນຜູ້ບ່າວນ້ອຍກິນຢູ່ພຸ້ນ. ມຶງຫາກະມາ. ມຶງກິນເຂົ້າກັບຫຍັງ? ມຶງກິນເຂົ້າກັບຫຍັງ? ເຂົາຄອມເມັນວ່າ ໃຫ້ກູຖາມມຶງວ່າ ມຶງກິນຢາຄຸມຫຍັງ ມຶງຄືຈ່ອຍຄືຜູ້ຍິງແທ້ວ່າຊັ້ນ. ມຶງກິນຢາຄຸມອີ່ຫຍັງຫື? ໜູກໍກິນຢາຄຸມຢູ່ນະພີ່ນ້ອງ ມັນຫາກແນວໃດບໍ່? ມຶງກິນຢາຄຸມຫຍັງ? ແບບ 21 ເມັດ ຫຼື 22 ເມັດ ຫຼືວ່າເທົ່າຈັກເມັດ? ກິນສອງແຜງ ສອງແຜງ ມັນເບິດສອງແຜງ. ມຶງກິນຢາຄຸມແບບໃດ? ກິນນ້ຳຫຼາຍ. ເອີ ຊື້ຢາຄຸມນັ້ນບໍ່ຈັກ ຄັນກິນລະຊື້ກິນໂລດ. ໂຊເອື້ອຍນັ້ນໃຫ້ອາເທນຊື້ມາ ພີ່ນ້ອງກໍກິນຄືກັນນັ້ນແຫຼະ. ລຸບໜ້າລຸບຫຼັງເນາະ ມັນຂຶ້ນມາຊ່ຳນີ້. ມັນຂຶ້ນຢູ່ບໍ່? ກິນຢາຄຸມມັນເຮັດໃຫ້ນົມຂຶ້ນຢູ່ບໍ່? ໂອ້ຍ ແລ້ວມີກິນໄປສີດເອົາ. ມັນງາມເດ້ພີ່ນ້ອງ ຢູ່ກ້ອງໜູແຮງກະງາມ. ມັນກິນເບິດສອງແຜງ. ເບິດສອງແຜງ ຮອດບໍ່ຍາວ. ດຽວນີ້ມັນກິນຢູ່ດຽວນີ້ນະ. ກິນໄປເລື້ອຍໆ. ດຽວນີ້ກໍຍັງກິນຢູ່. ຮະ? ດຽວນີ້ກໍຍັງກິນຢູ່. ກິນນະ ເບິດແຜງໜຶ່ງ ແຜງໜຶ່ງ. ຈະມັນກິນຢາຄຸມແບບໃດບໍ່ຈັກ. ເຮົາຊິໄປສີດ. ແນະນຳວ່າກິນໂຕນີ້ເດີ. ເອີ ເຂົາແນະນຳມາ. ໜູກໍກິນຄືກັນລະພີ່ນ້ອງ ແຕ່ໜູບໍ່ຄືມັນຊັ້ນນະ. ມັນຄືຜູ້ຊາຍນີ້ ເປັນໂໝດເທ່ໄປ. ບໍ່ໄດ້ງາມຄືມັນເລີຍ. ຖ້າເທນມາ ລາວກໍຖືມາອີກ ຢາຄຸມ ລາວຊິກິນມາອີກ. ໂອ້ຍ ກິນຫັ້ນ ຫາລະໂຍກຫັ້ນ. ເອີ ນ້ຳລະໂຕນີ້ ຄັນມີກໍມີ ຄັນບໍ່ມີກໍບໍ່ມີ ເທົ່ານັ້ນແຫຼະ. ກິນຫັ້ນລະ ກິນຫັ້ນ ພວກກູບໍ່ຖ່າຍ. ຖ້າກິນອັນມາມ່າ ຖ້າກິນມາ ຖ້າກິນອັນເຂົ້າປຽກກ່ອນ. ແມ່ຊອນລົງລຸ່ມແລ້ວ ຈັກໜ້ອຍລາວຂຶ້ນມາ. ມັນບໍ່ຈັກຢາຄຸມ ມັນມີແຕ່ວ່າເຂົາແນະນຳມາແນວນັ້ນນີ້. ໜູນັ້ນກິນແບບ 21 ເມັດ ແຕ່ວ່າແນວໃດບໍ່ ຄັນຊິເທັກຮໍໂມນຢູ່ລາວເຮົາ ມັນບໍ່ມີບ່ອນເທັກຮໍໂມນ. ຄັນຢູ່ໃນເມືອງກໍອາດຈະຢູ່ ແຕ່ວ່າບໍ່ຮູ້ວ່າເທັກຮໍໂມນນີ້ມັນເທົ່າໃດ. ດຽວວ່າງໆຈັ່ງວ່າກັນເລື່ອງນີ້. ຕອນນີ້ມາຊ່ວຍງານ ແນະນຳວ່າເຂົາຈະໃຫ້ກິນ ເຂົາຈະເອົາແມ່ ເຂົາຈະວ່າ 200 ເອົາໂຕ 200. ເອີ ບໍ່ແມ່ນເອົາ ແຕ່ວ່າຊິເອົາ ເຂົາຈະວ່າກິນໃຫ້ໃຫຍ່ລົງ ເຂົາຈະວ່າ. ດຽວນີ້ມັນມີເງິນໃຊ້ຢູ່. ກໍມີຢູ່. ໄປຫາແຖວໃດ ມັນຄືມີເງິນໃຊ້? ມີຢູ່ແຈກເຂົ້າໄປແລ້ວ ເຈົ້າຈະແຈກເຂົ້າແລ້ວ. ເອີ ປັບ ມີຢູ່ ມັນວ່າມີເງິນໃຊ້ ໄປຫາມັນໃຊ້. ແຕ່ວ່າແນະນຳວ່າ ອັນນັ້ນເຈົ້າ 200 ກິນໄປເລື້ອຍໆ ເຂົາເຈົ້າແນະນຳໃຫ້ກິນໄປເລື້ອຍໆ. ເອີ ຈານນັ້ນ ຈານນັ້ນ ຈານຊື້ລາວ. ໜູກໍກິນຄືກັນເດີພີ່ນ້ອງ ຢ່າວ່າໜູບໍ່ກິນຢາຄຸມເຖາະ. ໜູກໍກິນຄືບໍ່ຄືມັນຊັ້ນນະ ໜ້າໜູມັນຄືແມນອອກແມນອອກແທ້. ເຈົ້າແນະນຳວ່າກິນໄປເລື້ອຍໆ ແຕ່ວ່າກິນໄປເລື້ອຍໆ ແຕ່ວ່າໃສ່ໂສ້ງນັ້ນມັນຫຼຸດ. ເອີ ໃສ່ຍົກໂສ້ງເດ້ ໃສ່ຍົກໂສ້ງໂຕໃດ? ມື້ໄປບຸນບັດສະຕູນເດ້ ຖິ້ມເລີຍ. ເອີ ຖິ້ມເລີຍໂຕນັ້ນນະ. ບໍ່ມີເຂົ້າ ບໍ່ເອົາກະຢ່າເພື່ອນ. ເອີ ເຮືອເອົາກາບອອກ ຖິ້ມເລີຍ. ມຶງຖິ້ມຢູ່ໃສ ມຶງຈະໄປຖິ້ມ. ມຶງຈູດໄຟຖິ້ມບໍ? ຖິ້ມເລີຍ. ເອີ ຖິ້ມຢູ່ໃສວະ? ທີ່ໃສ່ຊ່ອງ. ຊື້ຍົກໂສ້ງໃຫ້ແດ່ເດີຄ່ະ ຍົກໂສ້ງອັນໃໝ່ແດ່ ອັນເກົ່າມັນຖິ້ມແລ້ວ. 250. ແນະນຳຢາຄຸມແດ່ພີ່ນ້ອງ ແນະນຳຢາຄຸມໃຫ້ແດ່ເນາະ ກິນແບບໃດມັນຈັ່ງຊິເຫັນຜົນໄວເນາະ. ສາວເຫວີຍກໍກິນຢູ່ ແຕ່ບໍ່ຮູ້ວ່າຊື່ແນວໃດ ຈຳຊື່ມັນບໍ່ໄດ້ຊ້ຳ. ຖ້າເຫັນມາຈັ່ງຊິຖ່າຍແຜງລົງໃຫ້ເບິ່ງ. ໂອ້ ຖ່າຍໄດ້ບໍ່ວ່າ ຢ້ານຕິດລິຂະສິດນະຈ້ະ. ມີແຕ່ໄປໃສ່ຢ່າງດຽວແຫຼະ ນົມນຳຈັ່ງໃຫຍ່ນະ. ຖ້າມີເງິນໄປສີດເອົາພີ່ນ້ອງ ສີດ ມີເງິນມຶງກໍໄປໃສ່ນົມເລີຍອີເພື່ອນ ມຶງກໍໄປໃສ່ນົມເລີຍ ໃສ່ແບບໃຫຍ່ໆເລີຍ ຊີຊີ ຫຼາຍຊີຊີເລີຍ. 5 ຊີຊີ ເອົາ ວ້າຍ 5 ຊີຊີ ພີ່ນ້ອງ ບໍ່ຕ້ອງໃສ່ເສື້ອນ້ອຍ ໃສ່ເສື້ອໂສ້ງກໍໄດ້ ແບບໂສ້ງກໍໄດ້ນະ. ພີ່ນ້ອງ ຄຸນແມ່ສັ່ງອັນແບບເສື້ອໃສ່ນະ ແບບເສື້ອໃສ່ນະ ເສື້ອແບບນົມໃຫຍ່ໆນະນະ ເສື້ອແບບຫຍັງເອີ້ນ ໜູກໍບໍ່ຮູ້ຄືກັນ. ແພງໄດ໋ ສັ່ງປະມານ 2000 3000. ມຶງກໍແບບຮັດ ມຶງກໍເອົາແບບ 32 ຫັ້ນ 30 32 ເນາະ ທີ່ມຶງໃສ່ໄດ້ນະ. ມັນຕ້ອງເບິ່ງຕາມເບີມັນ. ມຶງກໍໃສ່ 32 ຫັ້ນ ຫຼື 30. ຖ້າຊື້ປີໜຶ່ງຊື້ສອງໂຕ. 32 34 ມຶງໃສ່ໄດ້ປະຈຳ. ໂອ້ຍ ອັນນີ້ໃສ່ 36 ພຸ້ນເດ້ພີ່ນ້ອງ. ຊິຊື້ 34 ມາໃສ່ 36 ມັນເລີຍ ຍົກຊົງກໍໄດ້. ໂອເຄ ຖ້າກິນເຂົ້າປຽກກ່ອນບັດນີ້. ມັນບໍ່ຮູ້ຢາຄຸມຈັກແບບໃດມັນກິນ ເຂົາແນະນຳມັນວ່າ ເຂົາວ່າກິນແບບນີ້. ຢາຄຸມມັນມີກິນເດ້. ກິນແລ້ວຮີບໍ່ໄດ້ຂຶ້ນບໍ່ອີເພື່ອນ? ຮີມຶງບໍ່ໄດ້ຂຶ້ນບໍ່? ບໍ່ ບໍ່ໄດ້ຂຶ້ນ. ເມື່ອຍເດ້ ກິນຍັງບໍ່ຂຶ້ນ. ໂອ້ຍ ເຈັບຊາດ. ຕົວໄປເລື້ອຍໆ ພີ່ນ້ອງ. ໂອເຄ ພີ່ນ້ອງ ເກັບບັນຍາກາດສ່ຳນີ້ເນາະ ປູດນົວຫົວມ່ວນກັບນາງເນາະ. ຄລິບໜ້າເຈີກັນຄືເກົ່າ ພີ່ນ້ອງຈ້າ ຂອບຄຸນຄ່ະ.